ນີ້ເຮົາກໍຢູ່ທີ່ສວນຜັກໂຮງຮຽນ ມສ ໄຊເສດຖາ ເຊິ່ງປູກໂດຍຄູ ແລະ ອາຈານພາຍໃນໂຮງຮຽນເອງ. ພວກເຂົາຈະພ້ອມກັນລົງມາບົວລະບັດຮັກສາໃນທຸກໆຊົ່ວໂມງກິດຈະກຳຍາມວ່າງ. ເຮົາຈະມານຳແນະນຳຜັກແຕ່ລະຊະນິດທີ່ເຮົາປູກ. ອັນນີ້ແມ່ນຜັກຫອມປ້ອມ ຜັກສະຫຼັດ ມັນຈະກຳລັງເປັນເບ້ຍອ່ອນຢູ່ ມັນກຳລັງແຕກໃບອີກສອງໃບ ສອງໃບ. ອັນນີ້ກໍຜັກຫອມປ້ອມຄືກັນ. ອັນນີ້ຈະເປັນຜັກກາດ ຜັກກາດຊອງ ເປັນເບ້ຍອ່ອນ. ອັນນີ້ກໍສະຫຼັດ ເຂົາກໍຈະປູກເປັນຮ່ອງເປັນຮ່ອງ ອັນນັ້ນຂອງ ອ້າວ ຢ່າປະກັນ ຢ່າປະກັນ. ອັນນີ້ຈະເປັນຜັກບົ້ງ ຜັກຫອມປ້ອມ ຜັກຊີ ອັນນີ້ເປັນຜັກກາດ ຜັກກາດ ກາດຂິວ ມັນຈະຄ້າຍຄືກາດຊອງ ແຕ່ມັນບໍ່ແມ່ນກາດຊອງ. ນີ້ເປັນຜັກກາດຊອມ ສ່ວນນີ້ເປັນຜັກໂຂມ ເວົ້າແບບນີ້ ພໍໝົດແລ້ວ. ແລະ ເຮົາກໍກຳລັງພາທ່ານໄປອີກໜຶ່ງຈຸດທີ່ໜ້າສົນໃຈ ເຊິ່ງຖືກເຊື່ອງໄວ້ທາງດ້ານຫຼັງຂອງຫ້ອງປະຊຸມ. ອັນນີ້ກໍຈະເປັນຕົ້ນໄມ້ທີ່ນັກຮຽນ ແລະ ຄູອາຈານພາກັນປູກ. ອັນຕົ້ນໄມ້ຕົວນີ້ເປັນຕົ້ນໄມ້ທີ່ເອົາມາຫຍິບເອົາ ຈະເກີດຮາກອອກຈາກຮາກ ແມ່ນເຮົາສາມາດຫຍິບເອົາ ມັນກໍຈະເກີດຮາກອອກໄດ້ ເຮົາກໍສາມາດປູກຕໍ່ ໂດຍທີ່ເຮົາບໍ່ຕ້ອງເສຍເງິນຊື້ໃໝ່ເລີຍ. ສຳລັບມື້ນີ້ພວກເຮົາຈະພາທ່ານຊົມແຕ່ພຽງເທົ່ານີ້ກ່ອນ. ທ່ານສາມາດຕິຊົມພວກເຮົາໄດ້ເພື່ອຈະພັດທະນາໃນການສ້າງສັນຜົນງານອັນຕໍ່ໄປ. ແລ້ວພົບກັນໃໝ່ຄລິບໜ້າ. ຂໍຂອບໃຈ.